ໃນຕອນເຊົ້າຂອງວັນທີ 17 ກໍລະກົດ 2017 ຢູ່ທີ່ພະແນກສາທາລະນະສຸກແຂວງຫຼວງນ້ຳທາ ໄດ້ເປີດກອງປະຊຸມດຳເນີນຊີວິດການເມືອງປັບປຸງປົວແປງພັກຂອງໜ່ວຍພັກພະແນກສາທາລະນະສຸກແຂວງ ໂດຍການເປັນປະທານຂອງທ່ານ ດຣ. ຄຳຈັນ ອິນທອງໄຊ ເລຂາໜ່ວຍພັກ ຫົວໜ້າພະແນກສາທາລະນະສຸກແຂວງຫຼວງນ້ຳທາ, ເປັນກຽດເຂົ້າຮ່ວມຂອງທ່ານ ບຸນຄົບ ພົມມະຈັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງຫຼວງນ້ຳທາ. ມີບັນດາເລຂາໜ່ວຍພັກອ້ອມຂ້າງ ແລະ ພາກສ່ວນທີ່ກ່ຽວຂ້ອງຂອງແຂວງ ພ້ອມດ້ວຍສະມາຊິກພັກສົມບູນ ແລະ ສຳຮອງເຂົ້າຮ່ວມ. ທ່ານ ດຣ. ບຸນມີ ສີສຸພັນ ຮອງເລຂາຄະນະພັກຮາກຖານ ໄດ້ຂຶ້ນຜ່ານບົດສະຫຼຸບການນຳພາຈັດຕັ້ງປະຕິບັດຂອງຄະນະພັກຮາກຖານ ພະແນກສາທາລະນະສຸກແຂວງ ທາງດ້ານການເມືອງແນວຄິດ ແລະ ດ້ານການຈັດຕັ້ງ, ມີໜ້າທີ່ໃນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍ, ມະຕິ, ຄຳສັ່ງ, ລະບຽບກົດໝາຍຕ່າງໆຂອງພັກ ແລະ ລັດຖະບານ. ດ້ານວິຊາການແມ່ນຂຶ້ນກັບກະຊວງສາທາລະນະສຸກ ຊີ້ນຳນຳພາວຽກງານການເມືອງໃນເກົ້າຂະແໜງອ້ອມຂ້າງພະແນກ ໜຶ່ງໂຮງໝໍແຂວງ. ໜ່ວຍພັກພະແນກສາທາລະນະສຸກແຂວງ ມີສະມາຊິກພັກທັງໝົດ 86 ສະຫາຍ, ຍິງ 54 ສະຫາຍ, ສຳຮອງ 14 ສະຫາຍ, ຍິງ 11 ສະຫາຍ. ໃນໄລຍະ 3 ປີຜ່ານມາ, ສາມາດສ້າງສະມາຊິກພັກໄດ້ທັງໝົດ 29 ສະຫາຍ, ຍິງ 23 ສະຫາຍ, ສະມາຊິກພັກສຳຮອງ 14 ສະຫາຍ, ບັນລຸໄດ້ 104 ສ່ວນຮ້ອຍ. ຈຳນວນພະນັກງານລັດຖະກອນໃນພະແນກສາທາລະນະສຸກ ແລະ ໂຮງໝໍແຂວງ ມີ 232 ຄົນ, ຍິງ 141 ຄົນ, ເຊິ່ງສະມາຊິກພັກກວມເອົາ 38 ສ່ວນຮ້ອຍ. ໄດ້ເອົາໃຈໃສ່ວຽກງານຕິດຕາມກວດກາການຈັດຕັ້ງປະຕິບັດວຽກງານຕາມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ຕ້ານການສໍ້ລາດບັງຫຼວງ, ຄວາມຮັບຜິດຊອບຂອງແຕ່ລະສະຫາຍຕໍ່ໜ້າທີ່ວຽກງານ, ແບບແຜນວິທີນຳພາ, ວິທີການເຮັດວຽກ ແລະ ແບບແຜນການດຳລົງຊີວິດຂອງພະນັກງານສະມາຊິກພັກ ໃຫ້ເປັນໜ່ວຍພັກປອດໃສ, ເຂັ້ມແຂງ, ຮູ້ນຳພາຮອບດ້ານ ເພື່ອນຳໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ຕອນທ້າຍ, ທ່ານ ບຸນຄົບ ພົມມະຈັນ ໄດ້ໂອ້ລົມໃຫ້ພະນັກງານສາທາລະນະສຸກແຂວງ ແລະ ໂຮງໝໍ ເພີ່ມຄວາມສາມັກຄີພາຍໃນໃຫ້ແໜ້ນແຟ້ນເຂັ້ມແຂງ, ປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ ເພື່ອເຮັດໃຫ້ການຈັດຕັ້ງປະຕິບັດໜ້າທີ່ການເມືອງວິຊາສະເພາະໃຫ້ມີຜົນສຳເລັດສູງ, ເອົາໃຈໃສ່ປະຕິບັດລະບຽບການດຳເນີນການເມືອງໃຫ້ເປັນປົກກະຕິ ເພື່ອເປັນການຕິດຕາມກວດກາການຈັດຕັ້ງປະຕິບັດແຜນການ, ການຍ້ອງຍໍຕໍ່ກັບຜູ້ມີຜົນງານດີເດັ່ນ ແລະ ເດັດຂາດປະຕິບັດວິໄນຕໍ່ກັບຜູ້ທີ່ລະເມີດກົດລະບຽບຂອງພັກຢ່າງເຂັ້ມງວດ.